ອ້າວ ຊິງທີສາມພີ່ນ້ອງ ລະຫວ່າງໜຸ່ມສາລະວັນເຈີກັບ ເຕເມສັງທອງ ມາຈາກເລົ່າງາມ ເລົ່າງາມເຈີກັບເມືອງສາລະວັນ. ຢ່າຊິວ່າສູສີນະ ຢ່າຊິວ່າ ເຮັດບໍ່ຄືມາບາງຢ່າງນີ້ວ່າໜຸ່ມສາລະວັນເຕັງ. ເຈົ້າຊິວ່າໜຸ່ມສາລະວັນເຕັງ ເຈົ້າເບິ່ງເຮືອຫັ້ນ. ມາກິນຢູ່ນີ້ມັນດີ. ເຄາະໂລດ ບໍ່ແມ່ນເຮືອເຈົ້າ ເຄາະເລີຍ. ໜຸ່ມສາລະວັນກິນ ມາຈາກເມືອງວາປີ ໜຸ່ມສາລະວັນກິນ ເຮືອ 35 ສີພາຍ ອັນດັບສາມ ອັນດັບສີ່ແມ່ນເຕເມສັງທອງ ເມືອງເລົ່າງາມ. ມັນກໍຊິສະໄຕລ໌ເກົ່າມັນນັ້ນແຫຼະ. ມາແລ້ວ ລຸ້ນ 35 ສີພາຍ ນັນທະໄຊ ບ້ານໝາກຂານຳ ເຈີກັບທະຫານແຂວງສາລະວັນ ລອບຊິງຊະນະເລີດ ເຮືອ 35 ສີພາຍ. ໃຜຊິເຈີໃຜ ໃຜຊິກິນໃຜ ເບິ່ງກັນໃນຕອນນີ້ ລະຫວ່າງບ້ານໝາກຂານຳ ຊື່ໃນນາມວັນນະໄຊ. ມາສະເໝີ ສະຫວັນນະເຂດນີ້ ມັນບໍ່ທັນປັ່ນ. ຕໍ່ 10 ມັນເຫຼັ້ນລູກໜຶ່ງ. ແຮງກິນຂາດ ບາດນີ້ມັນເຮັດ. ນັນທະໄຊກິນ ລຸ້ນ 35 ສີພາຍ ນັນທະໄຊເປັນແຊມໃຫ້ບ້ານໝາກຂານຳ ເມືອງວາປີ ແຂວງສາລະວັນ.